ລ້າງລົດເລີຍ. ຕົ້ມໄປຈັກສີ່ໜ່ວຍຫ້າໜ່ວຍໄປໂລດເດ້. ສະບາຍດີທຸກຄົນ ສະບາຍດີຕອນກາງຄືນເນາະທຸກຄົນເນາະ. ມື້ນີ້ນີ້ກະໂຕຍມາເປີດຮ້ານຢູ່ນີ້ ແລ້ວກະມື້ນີ້ຊິໄດ້ນອນຢູ່ຮ້ານມື້ທຳອິດເນາະທຸກຄົນເນາະ. ມື້ກາງຄືນມາຮູ້ສຶກວ່າຄຶກຄື້ນດີຢູ່ເດ້ທຸກຄົນ ຄຶກຄື້ນດີຢູ່. ດຽວໂຕຍຊິໄປອອກໄປຍ່າງຫຼິ້ນເນາະ ດຽວຊິປິດຮ້ານກ່ອນ. ນີ້ ຮ້ານນີ້ທີ່ວ່າຢູ່ທາງໜ້າຂົນສົ່ງເຮົາ ກາງຄືນແບບວ່າເຂົາເຈົ້າແລ້ວວຽກແລ້ວງານ ເຂົາເຈົ້າກໍມາເລາະຊື້ເຄື່ອງຊື້ຂອງເດ້ທຸກຄົນເນາະ. ແລງມາບໍ່ມີວຽກມີງານ ເຂົາເຈົ້າກໍມາແວະຂາຍເຄື່ອງຂາຍຂອງ. ດຽວໂຕຍຊິປິດຮ້ານແລ້ວຊິຍ່າງເລາະຫຼິ້ນແຖວນີ້ໜ້ອຍໜຶ່ງກ່ອນເນາະ. ມື້ນີ້ເປີດຮ້ານໜ້ອຍໜຶ່ງເນາະ ໄປເບິ່ງຮ້ານໂຕຍເດີ. ຮ້ານເສີມສວຍທາງຂ້າງກໍປິດລະ. ມື້ນີ້ນອນຢູ່ຮ້ານເນາະ. ແຖວແຜງນີ້ກໍໜ້າຈະປິດຄືກັນ ປິດມື້ນີ້ນີ້ເດ້. ນີ້ຮ້ານເຮົາ ບໍ່ມີຫຍັງເລີຍ ວ່າງຢູ່. ແຕ່ໂຕຍຊິປິດຮ້ານຄືກັນລະ ນອນນີ້ມື້ນີ້ ບໍ່ນອນຢູ່ໃສ. ດຽວພາທຸກຄົນມາເບິ່ງເນາະ. ກະມື້ນີ້ນອນຢູ່ຮ້ານນີ້ ລະກະຫ້ອງນອນມີເດ້ ຫ້ອງນອນມີເດ້. ນີ້ຫ້ອງນອນມີ ແຕ່ວ່າບໍ່ນອນເນາະ ນອນນີ້ເອົາ ນອນນີ້ເອົາ ຫຼັງເຄົາເຕີສະບາຍໃຈດີ. ຖາມວ່າເຝົ້າເຄື່ອງບໍ່ ບໍ່ແມ່ນດອກ ນອນນີ້ເອົາເນາະ. ດຽວຊິປິດຮ້ານ ລະກະຊິອອກໄປຍ່າງຫຼິ້ນໜ້ອຍໜຶ່ງເນາະ ຍ່າງຫຼິ້ນແຖວໆໃກ້ໆຄຽງນີ້ແຫຼະ. ໄປ ທີ່ຢູ່ໃກ້ຄຽງຫັ້ນນະ ຮ້ານກະເຂົາເຈົ້າກຽມມາເປີດນັ້ນລະທຸກຄົນ. ບໍ່ຮູ້ວ່າ ໂຕຍວ່າເຂົາເຈົ້າໜ້າຈະເປີດຈົນກວ່າຊິຮອດມັນບຸນກິນຈຽງເລີຍ. ບຸນກິນຈຽງວັນທີ 19 ນີ້ເນາະ ອັນນີ້ວັນທີ 11 ລະ. ກະໂຕຍກະເປີດຮ້ານໄປເລື້ອຍໆເນາະ ແຕ່ວ່າຍັງບໍ່ທັນມີລູກຄ້າກະຢ່າເນາະ. ມາຍ່າງຫຼິ້ນໜ້ອຍໜຶ່ງທຸກຄົນ ດຽວຊິພາໄປເບິ່ງເນາະ. ເຂົາເຈົ້າກໍໜ້າຈະຂາຍເຄື່ອງແບບຊຸດເຜົ່າມົ້ງເຂົາເຈົ້າແຫຼະ. ໄປຍ່າງເລາະໜ້ອຍໜຶ່ງເນາະ ຊຸດກໍຊິມີຊຸດຊົນເຜົ່າມົ້ງແບບນີ້. ໝູ່ບ້ານຄົນມົ້ງເນາະ. ຫຼືວ່າຊິຊື້ຈັກຊຸດເນາະ ກົມກືນ. ຊຸດເຜົ່າມົ້ງ ຝົນກໍຕົກ. ພໍດີມີຕະຫຼາດນັດເດ້ເນາະ ຊຽງໝີ່. ອັນນີ້ຍັງບໍ່ທັນມາຂາຍຊ້ຳ ແຕ່ວ່າກໍໜ້າຈະໃກ້ມາຂາຍແລ້ວແຫຼະ. ໝົດກັບ 6 ໂມງປາຍ 14 ນາທີ ເວລາມາເຮັດຕື່ນລະ ເປີດໄປ. ຢາກໄດ້ຊີ້ນສົດ ຢາກໄດ້ຊີ້ນໃໝ່ ຕື່ນຂຶ້ນມາລະມີຂາຍພ້ອມໜ້າຮ້ານ. ປູນ ຂາຍຊີ້ນໝູແຕ່ເຊົ້າເລີຍ ແຕ່ວ່າຄືວ່າແຫຼະ ເຮົາບໍ່ໄດ້ມີບ່ອນໃສ່ ມີບ່ອນມ້ຽນເນາະ ມື້ຄືນຝົນຕົກທຸກຄົນ. ຍ່າງເລາະໜ້ອຍໜຶ່ງເນາະ ເບິ່ງເຂົາເຈົ້ານີ້ກະຂໍສຽບໄຟນຳເຮົາໝົດຄືນເລີຍ. ຫຼາຍຄົນກໍເລີ່ມເປີດລະ. ເບິ່ງບັນຍາກາດຕອນເຊົ້າຢູ່ທີ່ ຢູ່ທີ່ບ້ານຊຽງມີ. ອຶບ ອຶບ ລົດກະແລ່ນແຕ່ເຊົ້າເລີຍທຸກຄົນ. ເລີ່ມກໍ່ໄຟລະທາງນັ້ນ. ຕື່ນເຊົ້າມາກະວິຖີຊີວິດເດີມໆ ທຸກຄົນເນາະ, ໜຶ້ງເຂົ້າ ກໍ່ໄຟ ລຸກຂຶ້ນມາກໍ່ໄຟ ໜຶ້ງເຂົ້າຄົວກິນ ແລ້ວກະຕອນເຊົ້າໆນີ້ເຂົາເຈົ້າກະຊິກຽມອອກເດີນທາງໄປເຮັດວຽກເຮັດງານ ຂຶ້ນໄປຮົ້ວໄປສວນຫັ້ນແຫຼະເນາະ. ແຕ່ໂຕກະຢູ່ລາວໆ ມີຫຍັງເຮັດກະເປີດຮ້ານປະໄວ້ເນາະ. ທີ່ຈິງກະຄິດຜິດຄິດຖືກ ຮູ້ມາໄວ້ນີ້ ແຕ່ໂຕກະຄິດວ່າໜ້າຕະຫຼາດເນາະ ຫຼາຍຄົນມາກະຕ້ອງເຫັນຫັ້ນນະ. ແຕ່ກີ້ໂຕຂໍເຊົ່າຢູ່ຫັ້ນ ດີເລີຍແຫຼະ ຄັນວ່າຢູ່ຫັ້ນຫັ້ນນະ ແຕ່ວ່າເຂົາເຈົ້າບໍ່ປ່ອຍໃຫ້ເຊົ່າເນາະ ເປັນຮ້ານເຂົ້າຈີ່. ທີ່ຈິງຄັນປ້ອນນີ້ນີ້ໂອເຄເລີຍ ທຳເລດີເລີຍ. ທີ່ຈິງຄັນເຂົາປ່ອຍຂາຍນີ້ກະເປັນຕາຊື້ເລີຍປ້ອນນີ້ ທຳເລດີເນາະ ໄປຂາຍຕໍ່ກະໄດ້ກຳໄລ. ບັນຍາກາດດີໆ ເບິ່ງບັນຍາກາດຕອນເຊົ້າ ຝົນຕົກໝົດຄືນທຸກຄົນ ເບິ່ງມື້ຢູ່ ຝົນຕົກ ມັນຕົກຫຍັງລະດູນີ້ເນາະ ຄັນຊິວ່າເນາະ ຝົນຕົກເບິດຄືນເລີຍ. ນີ້ ອັນນີ້ ໂຕກະຕື່ນແຕ່ເຊົ້າໆມາເລີຍເນາະ ກະວ່າຊິໄດ້ຫຸງເຂົ້າເຮັດຫຍັງກິນ ແຕ່ວ່າຊີ້ນໝູ ຄັນຊື້ກະຊື້ພໍກິນຄາບໜຶ່ງ ຫຼືວ່າສອງຄາບໄດ້ຢູ່ ເຮັດເຂົ້າຜັດຫຍັງກິນ. ເລີ່ມມາຕະຫຼາດລະ ນີ້ກະໄດ້ ເພິ່ນກະຈອດລົດໄວ້ນອກເລີຍ ຊ້ຳວ່າລ້າງລົດເລີຍ ບໍ່ມີເວລາໄປລ້າງນະ ຢາກເອົາໄປລ້າງຢູ່ເດ້ ແຕ່ບໍ່ມີເວລາ. ແຕ່ລະມື້ຮອດເຮືອນກະຈົນຄ່ຳລະ ມື້ນີ້ນີ້ກະວ່າປະມານຈັກ 3 ໂມງເຄິ່ງເບາະ ເພາະເອົາໄປພັດມີເຄື່ອງມີຂອງນີ້ ມີເຄື່ອງມີຂອງຕ້ອງຂົນລົງ. ອັນໂຕຊິເອົາລົດໄປລ້າງ ໂຕມັກເຮັດລົດເປົ່າໆໄປ ແລ່ນ ມັກຊິເອົາລົດເປົ່າໆນີ້ໄປ ໄປແລ້ວກະໃຫ້ເຂົາເຈົ້າລ້າງເລີຍຫັ້ນນະ. ແຕ່ວ່າແຖວນີ້ນີ້ ແຕ່ກີ້ນີ້ມີແບບວ່າມັນເປັນຕະຫຼາດຢູ່ ແຕ່ວ່າກະເປັນເຮືອນຄົນນຳເດ້ທຸກຄົນ. ເຂົາເຈົ້າຄືມາຈັບມາຈອງເອົາຊື່ໆ ດິນນີ້ນະ ບໍ່ໄດ້ມີໃບຕາດິນ ບໍ່ໄດ້ມີຫຍັງກໍ ເຂົາເຈົ້າມາຈັບຈອງເອົາຊື່ໆ. ແຕ່ຄັນເຂົາເຈົ້າຂາຍນີ້ ຂາຍຈັກອັນນະ ຂາຍນີ້ຂາຍຈັກ 50 ລ້ານນີ້ ໂຕຊິຊື້ຫ້ອງນີ້ ຄັນຂາຍເດ້ ຄັນບໍ່ຂາຍກະປະນີ້ແຫຼະເນາະ. ເຊົ່າເດືອນແລ້ວນີ້ໄປ. ແຖວນີ້ນີ້ຖາມວ່າເປັນຮ້ານຂາຍເຄື່ອງໝົດ ຄັນເປັນຮ້ານຂາຍເຄື່ອງໝົດນີ້ຄັກແທ້ເນາະ. ອ້ອມແອ້ມນີ້ກະຄືເປັນແຕ່ເຮືອນໃຫ້ຄົນຢູ່ຊື່ໆ ບໍ່ໄດ້ແບບອັນນ່າ ບໍ່ໄດ້ແມ່ນຮ້ານຄ້າທັງໝົດເນາະ. ຕະຫຼາດກະຕະຫຼາດນ້ອຍໆ ມີແຕ່ສອງຮ້ານຂາຍຜັກກະໄດ້ ມີແຕ່ຜູ້ເຖົ້າ. ນີ້ເລີ່ມແຈ້ງຂຶ້ນມາ ເລີ່ມແຈ້ງຂຶ້ນມາລະ. ອ້ອມແອ້ມດ້ວຍພູຜາຄືກັນເນາະ ບ້ານຊຽງມີ ວິວກະງາມດີຢູ່. ດຽວໂຕຊິໄປຫຸງເຂົ້າເຮັດກິນຄືກັນ. ເລີ່ມທະຍອຍມາຊື້ຊີ້ນລະ. ວ່າຊິເຮັດແນວກິນກະຄືບໍ່ທັນຢາກເທື່ອ ຈັ່ງໃດຈຶ່ງເຮັດເນາະ ແຕ່ວ່າຊິຫຸງເຂົ້າໄວ້ຢູ່. ອັບເດດແຕ່ລະເຊົ້າ ແຕ່ລະເຊົ້າ. ຢູ່ພີ້ກະບໍ່ຮູ້ຊິເຮັດຫຍັງເນາະ ແຈ້ງລະຕອນນີ້. ຄົນດຽວເຫງົາປ່ຽວຫົວໃຈ ກິນເຂົ້າເຈົ້າດີກວ່າ ເຮັດກິນຄົນດຽວ. ກະມາແຕ່ຮ້ານເນາະ. ເຮັດຫຼາຍໜ້ອຍໜຶ່ງ ອາໄສມັນກິນເຂົ້າສວຍ ປະມານນີ້ຄິດວ່າໜ້າຈະພໍດີ. ນີ້ເລີຍ ອາໄສໃຫ້ມັນໄດ້ກິນໝົດມື້ເນາະ. ຄິດວ່າໜ້າຈະປະມານນີ້. ກະເອົາ ໄປຊື້ນ້ຳມັນມາທອດອັນນ່າ ເຂົ້າໄຂ່ຈຽວກິນ. ປັບ ເອົາ ຫຍັບເອົາໄວ້ ດຽວເວລາຊິມາທອດເຂົ້າໄຂ່ຈຽວກິນເນາະ ຊື້ນ້ຳມັນກ່ອນ. ຕະຫຼາດກໍມີຜັກຢູ່ເດ້. ໂມງລະ ສ່ວນຫຼາຍ ຄົນສ່ວນຫຼາຍກໍເລີ່ມໄປຮົ້ວໄປສວນແລ້ວເນາະ. ສ່ວນຫຼາຍນີ້ກະ ມື້ນີ້ນີ້ເຂົາເຈົ້າຄືຊິໄດ້ພັກເນາະ ເພາະວ່າມື້ຄືນນີ້ຝົນຕົກ ຢ້ານກຣີດຢາງບໍ່ໄດ້ເນາະ. ຄັນກຣີດຢາງບໍ່ໄດ້ກໍແມ່ນມີແຕ່ພັກຜ່ອນເນາະ ເຊົ້ານີ້. ເຊົ້ານີ້ເຂົາເຈົ້າກໍພັກຜ່ອນ. ຄັນນີ້ກໍມ້ຽນລະ ເພາະວ່າຂາຍແຕ່ມື້ກຣີດຢາງເນາະ. ມື້ຄືນນີ້ເຂົາກໍເປີດໃຫ້ໝົດຄືນ ໜ້າຈະບໍ່ທັນກູ້ ແລ້ວເຂົາເຈົ້າກໍນອນເລີຍ ຝົນມັນຕົກແດ່ເນາະ. ທີ່ຈິງເຂົາເຈົ້າວ່າຊິກູ້ຕັ້ງແຕ່ມື້ຄືນນີ້ພຸ້ນເດ້ ແຕ່ວ່າອັນນີ້ນີ້ເຮົາກະມາເຮັດຕອນເຊົ້າເນາະ. ເບິ່ງຕອນເຊົ້ານີ້ຄົນກໍແຫ້ງລະ ເລີ່ມຊິແຫ້ວລະ ໝົດມື້ລະເນາະ ເປັນອັນນີ້. ເຮົາກໍເປີດຮ້ານປົກກະຕິປະໄວ້ ອໍເດີກໍຍັງບໍ່ທັນເຂົ້າເນາະ. ແຕ່ວ່າຫຼາຍຄົນກໍເລີ່ມແບບ ເຖິງເຮົາຊິເປີດແລ້ວບໍ່ມີຄົນ ກໍຫຼາຍຄົນກໍເລີ່ມແບບເຂົ້າມາ ແລ້ວເຂົາເຈົ້າກໍແນມວ່າມັນແມ່ນຮ້ານອີ່ຫຍັງນໍ ຮ້ານອີ່ຫຍັງນໍ ຊີ້ນະ. ຫຼາຍຄົນກຳລັງແນມເລີຍ ກໍເປີດເປັນອັນນີ້ແຫຼະເນາະ ເພື່ອໃຫ້ຄົນແບບຮູ້ວ່າຮ້ານເຮົາເຮັດອີ່ຫຍັງແທ້. ທຸກມື້ນີ້ເຂົາເຈົ້າຍັງງົງຢູ່ວ່າຮ້ານເຮົາເຮັດອີ່ຫຍັງ. ເຂົາເຈົ້າກໍເຮັດແລ້ວກໍອ່ານ ເຂົາເຈົ້າມາຕະຫຼາດແລ້ວເຂົາເຈົ້າກໍແນມເບິ່ງ. ຕົວກໍເປີດແຕ່ເຊົ້າໆກໍ ມື້ນີ້ຕົວເປີດແຕ່ 6 ໂມງ ແລ້ວກໍໃຜມາກໍແນມເບິ່ງ ໃຜມາກໍແນມເບິ່ງວ່າແມ່ນອີ່ຫຍັງນໍ ອີ່ຫຍັງນໍ ຊີ້ນະ. ກໍໃຫ້ເຂົາເຈົ້າຮູ້ຈັກປະໄວ້ເນາະ. ຕອນນີ້ນີ້ກໍເປີດມາກໍເຂົ້າມື້ທີສາມເນາະ ແຕ່ມື້ນີ້ຕົວວ່າຊິກັບເຮືອນປະມານຈັກ 3 ໂມງ 3 ໂມງ. ໃຈແທ້ຢາກກັບແຕ່ 3 ໂມງ. ເຄື່ອງນອນເຄື່ອງຫຍັງກະບໍ່ຮູ້ຊິເອົາໄປນຳ ຫຼືຊິເອົາໄວ້ນີ້ເລີຍ. ແລ້ວກະແບບວ່ານອນຢູ່ນີ້ ອາດຈະນອນຢູ່ນີ້ຈັກຄືນໜຶ່ງ ນອນນີ້ຄືນໜຶ່ງ ສອງມື້ໜຶ່ງຄືນ ແລ້ວກະໄປນອນພຸ້ນ ຕື່ນເຊົ້າແລ້ວກະມາພີ້ ຫຍັງປະມານນີ້ທຸກມື້ເອົາເນາະ. ແຕ່ວ່ານ້ຳມັນໝົດຫຼາຍກະຢ່າມັນ ເພາະວ່າທ້າຍເດືອນນີ້ຊິມີຄົນມາຢູ່ລະ ເພາະວ່າເຮົານັດນຳອ້າຍເພິ່ນລະ ອ້າຍໄຊສົມດີ ລາວກໍຢູ່ໃກ້ໆນີ້ແຫຼະ ຊິນັດລາວໄວ້ລະ ຕອນນີ້ນີ້ ນັດລາວໄວ້ໃຫ້ລາວມາເຝົ້ານີ້ນະ. ແຕ່ກະລອງໆເບິ່ງໄປເນາະທຸກຄົນເນາະ ບໍ່ຮູ້ວ່າຊິເລີ່ມມີຄົນບໍ່ ຫຼືເລີ່ມບໍ່ມີຄົນ. ເຫັນເຂົາເຈົ້າກໍຍ່າງໄປເອົາເຄື່ອງຢູ່ພຸ້ນ ຢູ່ອະນຸສິດ ບໍ່ໄກໆເນາະ ເປັນບໍລິສັດຄູ່ແຂ່ງກັບເຮົານີ້ແຫຼະ. ແຕ່ວ່າໄກເຂົາເຈົ້າກໍຍັງໄປພຸ້ນ ເພາະວ່າເຂົາເຈົ້າເຊື່ອໝັ້ນແລ້ວວ່າຊັ້ນຊະ. ເຂົາເຈົ້າເປີດມາຢາກວ່າເປັນ ຊິເຂົ້າ 10 ປີແລ້ວເບາະ ຮູ້ສຶກວ່າຊິເຂົ້າ 10 ປີແລ້ວເດ້ ຮູ້ສຶກວ່າ 8-9 ປີແລ້ວເດ້ເນາະ. ຂອງເຮົາມັນຫາກໍເລີ່ມໜ້າໃໝ່ເນາະທຸກຄົນ ຄົນກໍຍັງບໍ່ຮູ້ເທື່ອວ່າແມ່ນອີ່ຫຍັງແທ້. ຕອນນີ້ກໍພະຍາຍາມເນາະທຸກຄົນເນາະ ພະຍາຍາມເປີດ ພະຍາຍາມເຮັດໃຫ້ຄົນຮູ້ໄປ ມັນຈຶ່ງ ຕໍ່ໜ້າມັນຈຶ່ງຊິເລີ່ມມີຄົນເນາະ. ນີ້ ເຂົ້າກໍພໍດີດີດ ດຽວຊິໄດ້ເລີ່ມເຮັດແນວກິນລະເຊົ້ານີ້. ດຽວຊິໄປຊື້ນ້ຳມັນກ່ອນ ຊິເຮັດເຂົ້າໄຂ່ຈຽວກິນເນາະ. ນີ້ເຂົ້າເຮົາ ເຂົ້າໄຂ່ຈຽວແຊບໆກິນຕອນເຊົ້າ. ອົບເອົາໄວ້ກ່ອນ. ດຽວຊື້ຫຍັງກໍງ່າຍຢູ່ນີ້ ຈະມາຊື້ນ້ຳມັນຕຸກນ້ອຍຢູ່ນີ້ເນາະ. ຊີ້ນກໍຍັງຫຼາຍຢູ່ກໍ ແມ່ອ້າຍລາວກໍຍັງມີຄົນເປີດຮ້ານຖ້າ ລາວໄປກິນຈຽງຢູ່ບ້ານເນາະ. ລືມເອົານ້ຳມັນນຳອູຄຳມາ. ຊື້ນ້ຳມັນແດ່ເດີ. ອັນນີ້ເທົ່າໃດ? ຫຶ? ໂຕນັ້ນເດ ໂຕນັ້ນເທົ່າໃດ? ເອົານີ້ລະ. ເລີ່ມກູ້ໜີ້ລະ. ຊ່ວງຂາຍຢາງເປັນຊ່ວງທີ່ເຂົາເຈົ້າໄດ້ເງິນວ່າຊັ້ນຊະ ເຂົາເຈົ້າກໍມາເປີດ. ຫຼັງຈາກເຂົາເຈົ້າເອົາປູພື້ນໝົດເລີຍ ຫຼັງຈາກທີ່ແບບວ່າມື້ດຽວຜ່ານມື້ທີ່ເຂົາເຈົ້າຂາຍຢາງໄປແລ້ວ ເຂົາເຈົ້າກໍຊິໄປທາງໃໝ່ ໄປຂາຍຢູ່ບຸນກິນຈຽງ ແລ້ວໄປກຽມຢູ່ບຸນກິນຈຽງຢູ່ອັນລ່ອງແຈ້ງເນາະ. ເດີນສາຍອັນນີ້ ລົດເພິ່ນຄັນນີ້ ເດີນສາຍເລາະຂາຍເຄື່ອງ. ໄປລ່ອງແຈ້ງຕໍ່ໄວ້. ບໍ່ໄປແລ້ວ ໄປເມືອງຫຼອງນີ້. ຮະ? ເມືອງຫຼອງນີ້ ເມືອງຫຼອງ ອັນໄກບ້ານໄປພຸ້ນນີ້. ອໍ ເຂົາເຈົ້າເຮັດງານຫຍັງອັນນັ້ນ? ບໍ່ໄດ້ເຮັດນະ ຕັ້ງໄປເປີດຊື່ໆ. ຕັ້ງໄປເປີດສອງສາມມື້ແລ້ວຈັ່ງໄປລອງງານສອງມື້ ແລ້ວຂຶ້ນໄປລ່ອງແຈ້ງ. ຢາງເມື່ອວານນີ້. ອໍ ໄຖຢາງທີ່ບ້ານນີ້ແຫຼະ. ແຕ່ອັນນີ້ເຂົາຊື້ເບິດແລ້ວເນາະ. ປະມານທ້າຍເດືອນມາອີກຫວານີ້? ເອີ ເດືອນໜຶ່ງມາສອງເທື່ອ ແຕ່ວ່າຊ່ວງນີ້ມັນຂາຍກິນກຽງນັ້ນບໍ່ໄດ້ມາແລ້ວ. ຄືບໍ່ໄປຂາຍຄອນວັດຈັ່ງຊັ້ນ? ຂາຍແລ້ວນີ້ກິນກຽງຢູ່ຮ່ອງ 52 ນັ້ນແຫຼະ. ຮະ? ໄປ 52 ລາ 52 ນັ້ນນະ. ກິນກຽງຢູ່ຄອນວັດບໍ່ໄປຫວາ? ບ້ານຫວາ? ແມ່ນ. ບໍ່ໄປ. ບໍ່ໄປແມ່ນບໍ່? ບໍ່ທັນ. ໄປລາ 52. ເມຍເຮົາກໍໄປຂາຍເຄື່ອງຢູ່ຫັ້ນຄືກັນ. ຢູ່ໃສ? ກິນກຽງຢູ່ຄອນວັດນີ້. ເອີ ຄອນວັດຫວາ? ແມ່ນ ເຂົາເຈົ້າກໍເລີ່ມເອົາເຄື່ອງເຂົ້າເດ້ມື້ນີ້. ເດີນສາຍ ລົດຫາກິນແທ້ໆເນາະ ຄັນນີ້ເນາະ. ບັນຍາກາດດີກັບອັນນີ້ເນາະທຸກຄົນເນາະ ເພິ່ນກຳລັງອັນນ່າກຽມເຮັດຮ້ານບຸດກິນຈຽງ ນີ້ກຳລັງວາງແຜນກັນເລີຍ. ບັນຍາກາດດີໆ ກຳລັງກຽມເຮັດຕູບເຮັດຫຍັງນີ້ແຫຼະ ເຮັດຄືໂຕນີ້ແຫຼະ ເຮັດຫ້າງເນາະ ເອົາຜ້າບັດມຸງ ບ້ານໆເລີຍ. ຄັນວ່າຊ່ວງບຸນໂຕມາຢູ່ນີ້ກໍໂອເຄຢູ່ເດ້ ກໍພໍໄດ້ເລາະຖ່າຍຄລິບໃຫ້ທຸກຄົນມາເບິ່ງນຳກັນເນາະ. ຍ້າຍລົດທຸກຄົນ ຍ້າຍລົດບໍ່ໃຫ້ມັນບັງໜ້າຮ້ານ ຄົນເຫັນດີໆເນາະ. ຄົນກາຍໄປກາຍມາເຂົາເຈົ້າກໍຊິແນມເບິ່ງວ່າແມ່ນຫຍັງນໍ ແມ່ນຫຍັງນໍ ເນາະ. ເຮັດແນວກິນກິນກັນ. ໂຕຊິເຮັດອັນນ່າ ລວກຜັກອັນນີ້ເນາະ ກິນໄດ້ຫຼາຍຄາບເລີຍ ຜັກນີ້ກໍໄດ້ ພໍລະ. ເຮັດລວກຜັກກັບອັນນ່າ ທອດໄຂ່ເນາະ ໃຫ້ມີຜັກກິນນຳ ມັນຈຶ່ງໄຟເບີຊ່ວຍຍ່ອຍ. ດຽວໄປລ້າງ ນ້ຳກໍມີຈຳນວນຈຳກັດ. ນີ້ນຳອີກຕຸກໜຶ່ງ ອັນນີ້ເອົາໄວ້ກິນຮອບໜ້າອີກ ໄດ້ອີກເນາະ. ນ້ຳມັນບໍ່ມາທຸກຄົນເດ້ ໄດ້ເອົານ້ຳກິນລ້າງເນາະ. ນ້ຳກິນອັນນີ້ກໍບໍ່ແມ່ນນ້ຳແບບໂຕຊື້ມາດອກ ແບບມັນມີຕຸກໃຫຍ່ເລີຍ ແຕ່ໂຕໃຫ້ໃສ່ອັນນ້ອຍນີ້ໄວ້. ດຽວໄປລ້າງຜັກໜ້ອຍໜຶ່ງເນາະ. ໃຊ້ລະບົບດຽວກັນເລີຍ. ຕົ້ມຜັກຊິ ໃສ່ນ້ຳບໍ່ຫຼາຍ ປະຢັດນ້ຳໄວ້ນີ້. ໂອ້ ໄຂ່ຈຽວ ບ້ານສັນຊອບກິນມາກເລີຍ ບ້ານສັນໂຕມາກັບໄຂ່ຈຽວ. ແຕ່ວ່າຕົ້ມຜັກນີ້ມາເສີມ ຮູ້ສຶກວ່າມັກກິນຕົ້ມຜັກນຳ. ບ້ານສັນຊອບມາກເລີຍ ຊອບໄຂ່ຈຽວ. ບໍ່ບ້ານສັນດອກ ແຕ່ໂຢຍມັກຄົນດຽວ ພໍ່ແມ່ມັກກິນເອາະກິນແກງ ຕ້ອມກໍມັກຄືກັນ ອ້າຍກໍມັກຄືກັນ. ເອື້ອຍນີ້ກໍບໍ່ຮູ້ເດີມັກບໍ່ ແຕ່ໂຕນີ້ມັກສຸດຍອດ. ຕົ້ມຜັກເຂົ້າມາເສີມ ແຖມໄຂ່ສອງຟອງ. ໄຂ່ສອງໜ່ວຍ ອີ່ມໆ ເຫຼືອໆ. ໄຂ່ສອງຟອງ ລົດດີ. ນ້ຳປາ ມີເຄັມໜ້ອຍໜຶ່ງເນາະ ເພາະວ່າຊິກິນກັບເຂົ້າ ດຽວພວກເຮົາຈະເຊັດໜ້າໂຕະເອົາ. ແຕ່ນີ້ກໍໂຄເລເຂົ້າກັນ ໂຄເລ ໂຄເລເຂົ້າໄປເລີຍ. ລົດຊາດໄຂ່ກໍຊິເຄັມໆ ໜ້ອຍໜຶ່ງເນາະ. ຕັດກັບອັນນ່າ ຜັກເຂົ້າໄປ. ກ່ອນອື່ນກໍເອົາຜັກຂຶ້ນເນາະ ບາດນີ້. ເອົານ້ຳໄປຖິ້ມ. ຕັກເຂົ້າ. ເຮັດແລ້ວ ແລ້ວກໍໄດ້ລ້າງມ້ຽນພ້ອມເນາະ. ເບິ່ງກ່ອນວ່າອຸຄຳເອົາກະທຽມມາໃຫ້ບໍ່ ຊິນ້ຳມັນມາໃໝ່ໆ. ກິນໃໝ່ໆ ມາເລີຍ. ບໍ່ແມ່ນຈາກໝໍ້ເຮົາຕິເນາະ. ຊອກກະທຽມບໍ່ເຫັນທຸກຄົນ ນີ້ເນາະ ທອດເລີຍ ມີກໍໃສ່ ບໍ່ມີກໍບໍ່ໃສ່. ເຮັດແລ້ວ ແລ້ວຈັກໜ້ອຍກໍໄປລ້າງເລີຍ. ຄາບນີ້ກິນໄຂ່ ຄາບຕໍ່ໄປກິນໄຂ່ຕົ້ມ. ດຽວເວລາຊິຕົ້ມໄຂ່ໄວ້ກິນຕອນສວຍເລີຍ. ຕົ້ມໄວ້ຈັກສີ່ໜ່ວຍ ຫ້າໜ່ວຍໄວ້ໂລດແຫຼະ. ມັນກະຊິບໍ່ເປັນແຜ່ນປານໃດເນາະ ເພາະວ່າເຮົາບໍ່ໄດ້ມີນະ ໃຊ້ແຕ່ບ່ວງ ມັນຊິບໍ່ມີຕົວຄົນໂດຍສະເພາະຂອງມັນ. ດຽວຊິຕົ້ມໄຂ່ໄປເລີຍ. ເພື່ອບໍ່ເສຍເວລາຕອນສວຍ ກິນຕົ້ມໄຂ່ຈົບ. ບໍ່ຕ້ອງເຮັດກິນໃຫ້ມັນຍາກເນາະ ເຮັດກິນແນວງ່າຍໆ ກິນຍາກຫຼາຍ ມັນບໍ່ດີ. ໝໍ້ບໍ່ຕ້ອງລ້າງກໍໄດ້ນະ ຕົ້ມໄຂ່ຊື່. ກິນເຂົ້ານຳກັນເດີທຸກຄົນເດີ ກິນເຂົ້າເຊົ້າເນາະ. ເອົານີ້ກໍໄດ້. ກິນແບບລາວໆ. ຫຼາຍເລື່ອງຢູ່. ຈົບຂ່າວແຕ່ຕອນເຊົ້າ ເຊົ້າໜຶ່ງ. ໜ້າຈະມີນ້ຳຊຸບນຳເນາະ. ເຂົ້າເຫຼືອມື້ແລງເຂົ້າຜັດກິນອີກ. ຄັບ ຮ້ອນ. ແລ້ວໄປເຊົ້າໜຶ່ງ ກິນເຂົ້າກ່ອນ. ເບິ່ງທຸກຄົນ ມື້ນີ້ຊິມີອໍເດີບໍ່ເນາະ ກະຖ້າໄປ ຄັນບໍ່ມີແລ້ວກະ 3 ໂມງເຄິ່ງກະເປີດອັດລາດມື້ນີ້ ຫຼືບໍ່ຊັ້ນກະ 3 ໂມງ ຄັນມີກະໄດ້ຖ້າລົດກໍ ຈົນຮອດ 6 ໂມງ ຄັນມີອໍເດີມື້ນີ້ຊິນອນ ຄັນບໍ່ມີກະໄປລະທຸກຄົນເນາະ. ນີ້ເຄຍໜ້າໂຕະ ເຄຍຫຍັງຮຽບຮ້ອຍເນາະ ບ່ອນນອນກະຖິ້ມຫັ້ນຄືເກົ່າເລີຍ ເພື່ອຢາກນອນ ຢາກນອນກະລົງໄປນອນ ແລ້ວກະຈົບຂ່າວເນາະ. ຊີວິດ ບໍ່ຄິດວ່າຊິໄດ້ມານັ່ງເຮັດອັນນີ້ຢູ່ ແຕ່ກະເຮັດໄປກະເພື່ອແບບ ຕີວ່າຊິໄດ້ຮຽນລະບົບ ແຕ່ເອົາໄປເອົາມາຊິບໍ່ໄດ້ຮຽນ ເພາະວ່າມັນບໍ່ມີອໍເດີເນາະ. ຄັນມີອໍເດີກະໄຄແດ່ ຄັນວ່າເປັນຂົນສົ່ງທີ່ແບບວ່າມີຊື່ມາແລ້ວ ກະໂຕຄິດວ່າມັນໜ້າຈະມີອໍເດີຢູ່ກໍ ຢ່າງເຊັ່ນແບບ ຂໍເວົ້າເລີຍເນາະ ຮຸ່ງອະລຸນ ຫຼືວ່າມີໄຊ ກໍຄິດວ່າໜ້າຈະມີອໍເດີມາເລີຍ ເພາະວ່າມັນບໍ່ໄດ້ມີແບບອັນນ່າ ບໍ່ໄດ້ມີຄູ່ແຂ່ງຄົນອື່ນເທື່ອວ່າຊັ້ນຊະ. ຖ້າປ່ຽນເປັນຮຸ່ງອະລຸນກໍຄືຊິໂອເຄໂຕວ່າເນາະ. ກະຈັກເດ້ ບໍ່ຊ່າງຊິວ່າເນາະ ມັນໜ້າໃໝ່ ມັນກໍຕ້ອງລອງໆເນາະ ມັນຫາເປີດໜຶ່ງ. ຄັນມີອໍເດີກໍຄືເວົ້າແຫຼະ ມື້ນີ້ຊິນອນອີກຄືນໜຶ່ງ ຄັນມີອໍເດີ. ຄັນບໍ່ມີກໍ 3 ໂມງກໍຊິເມືອລອງຊານກ່ອນ ຢ່າງຂີ້ຮ້າຍໄປກໍ 4 ໂມງກໍພໍມີແນວເຮັດເນາະ ແລ້ວກໍນອນພຸ້ນ ແລ້ວກໍຕື່ນເຊົ້າ ແລ້ວກໍໄດ້ມານີ້ອີກຊີ້ນະ. ບໍ່ຫຼອນດອກ ຊິໄດ້ມານອນເຝົ້ານີ້ທຸກມື້ເນາະ. ຢາກກັບໄປເຮືອນຢູ່ກໍ ໄປ ທຸກຄົນເນາະ ເປັນກຳລັງໃຈເນາະ ຝາກເປັນກຳລັງໃຈໃຫ້ແດ່ ເພາະວ່າໂຕຢູ່ຮ້ານເຝົ້າຄົນດຽວເນາະ ມື້ທີສອງລະ. ເອົາເປັນວ່າໃຜທີ່ມັກຄລິບນີ້ກໍຢ່າລືມຝາກກົດໄລກົດຕິດຕາມຊ່ອງໂຕຢູ່ສອງຫຼໍ່ພາຫຼໍ່ເດີ. ສຳລັບຄລິບນີ້ ບາຍບາຍທຸກຄົນ ສູ້ໆເນາະ ສະບາຍດີ.